ສະບາຍດີພີ່ນ້ອງ, ມື້ນີ້ກໍສາວຂັນມີມາເກາະນຳ ມາກິນບ້ານພີ່ນ້ອງ ໄດ້ເອີ້ນວ່າມາເກາະພີເລີອັນນີ້ນະ. ຫຼັງຈາກທີ່ໄດ້ມາເກາະນຳມາແລ້ວ ສາວຂັນກໍເອົາໄປລ້າງນ້ຳມາແລ້ວ ສາວຂັນກໍມາເປາະເປີ ເພື່ອວ່າເຮົາຈະກິນສົ້ມ ເພາະວ່າສາວຂັນຢາກກິນສົ້ມມາຫຼາຍມື້ ແລ້ວແບບຫາໝາກໂມງມັນກໍມີ. ຊ່ວງນີ້ມາມື້ເຊົ້ານີ້ເຫັນເຂົາຂາຍມາເກາະນຳ ສາວຂັນກໍເລີຍແວ່ມາຊື້ມາເກາະນຳມາກິນ. ຫຼັງຈາກສາວຂັນເປາະແລ້ວ ສາວຂັນກໍແຊ່ນ້ຳເກືອໄວ້ກ່ອນ ເພື່ອມີເຮີມັນອັນເປັນເໝິກ. ຫຼັງຈາກແຊ່ນ້ຳເກືອແລ້ວ ສາວຂັນກໍມາຜ່າເປັນປ່ຽງ ເພື່ອກິນມັນຈະງ່າຍ ເພາະມັນມີໃນ ມັນທັງໃນແດ່. ຕອນນີ້ກໍເປາະແລ້ວ ແລ້ວກໍມີເກືອຂ້າງໆນຳ. ມາພີ່ນ້ອງ ມາກິນນຳດຽວເລີຍບາດນີ້. ມາພີ່ນ້ອງ ມາກິນນຳດຽວ. ກິນຄຳໜຶ່ງຜ່ານໄປ ແຊບວ່າ. ຄຳທີສອງຕາມມາ ໂອ້ ແຊບ. ມາ ມາ ມາພີ່ນ້ອງ ມາກິນນຳດຽວ. ຊື່ນນອນກະໝ່ອງເຈົ້າເອີຍ ກອບໆດີ. ຈ້ຳເຮົາ ຈ້ຳເຮົາ ກິນແບບມີສົນໃຈເພີເລີຍນະ. ຄລິບນີ້ກໍຈົບພຽງສ່ຳນີ້, ຄລິບໜ້າພົບກັນໃໝ່.